ເອົາ ເອົາ ແລ້ວກໍເປັນເງິນອີກ 200,000 ເດີຕູ້ເດີ ອີກ 200,000 ໄດ້ມອບໃຫ້ກັບແມ່ຕູ້ ພໍໄດ້ ອັນນ່າ ເຮັດຖົງເຮັດໄຖ່ບໍ່? ເຮັດຖົງເຮັດໄຖ່ ອ້າວ ຈັບເອົາ ແລ້ວກໍອວຍໄຊອວຍພອນໃຫ້ລູກເຕົ້າແດ່ ຫາເງິນຫາຄຳ ຢູ່ດີມີແຮງເດີ ໃຫ້ລູກຕັ້ງມົກຕັ້ງໃຈ ພະຍາຍາມຫາເງິນຫາຄຳ ເບິ່ງແຍງດູແລແມ່ນີ້ແຫຼ້ວ ແຕ່ນີ້ຕໍ່ໄປໃຫ້ໝັ້ນຄົງທະນົງເສີມ ສາທຸ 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 ເອີຍເນາະ ນ້ອງໆເພິ່ນກະຕັ້ງຈິດຕັ້ງໃຈ ຢາກເອົາມາໃຫ້ ຖືວ່າເປັນຈັ່ງໃດ ເພິ່ນຍໍມື້ນີ້ບໍ່ເຮືອນນີ້? ໄດ້ຍໍຊ່ອຍເພິ່ນຢູ່ບໍ່? ບໍ່ແລ້ວ ປ່ຽນໃຈ ປ່ຽນໃຈແຫຼະ ຊິຊື້ຫຍ້ານີ້ແຫຼະມາມຸງໃຫ້ແມ່ຕູ້. ຮະ? ອ້າວ ໄດ້ກໍເອົາ ໄດ້ກໍເອົາ. ສັງກະສີມັນຮ້ອນເນາະ ມັນຮ້ອນເດ້ສັງກະສີ. ເອົາໄຟຫຍ້າບໍ່? ເອົາໄຟຫຍ້າ ເອົາ ໄດ້ກໍເອົາ ຕົວນັ້ນແຫຼະລູກເອີຍ. ວ່າແຕ່ໄດ້ຢູ່ແລ້ວພໍ. ໂອ້ ຂໍພຽງໄດ້ຢູ່ພໍເນາະ. ມຸງຫຍ້າກໍເອົາເນາະ. ມຸງຫຍ້າກໍເອົາ. ພາໃບຕອງພ້ອມນີ້ ໃບຕອງກຸງນີ້. ໃບຕອງກຸງ. ມາແອ້ມຜາບໍ່? ເອົາເນາະ. ໃບຕອງມັນຕິ. ມາແອ້ມຜາບໍ່? ໃບຕອງກຸງມາແອ້ມຜາ. ເປັນບໍ່ມີນີ້ ຊິໄປຫາຕັດໄມ້ຜູ້ບ້ານມາສັບໄມ້ເອົາ ເອົາບໍ່? ແລ້ວແຕ່ ໄດ້ກໍໄດ້ນີ້ເນາະ. ນີ້ເດ້ແມ່ເຮັດ. ໂອ້ ເນາະ ຍັງຢູ່ໄດ້ນະເນາະ. ເນາະ ແຕ່ວ່າເພິ່ນກໍຍັງຊິເຕະຕີນເສົາຢູ່ແຫຼະພີ່ນ້ອງເອີຍເນາະ ເພາະວ່າຍັງບໍ່ໄດ້ພີ່ນ້ອງເອີຍ. ຂຶ້ນເອົາໃຫ້ແບບມັນກ່ອນນະ ເວົ້າງ່າຍກັບພີ່ນ້ອງເອີຍເນາະ. ຈ້ະ ໂຕ ພີ່ນ້ອງເອີຍເນາະ ຕອນນີ້ຊ່າງເພິ່ນກໍມາເຮັດແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກໍຍັງຢູ່ກັບພໍ່ແມ່ຕູ້ຄູນຄືເກົ່າພີ່ນ້ອງເນາະ. ມື້ນີ້ກໍທາງຊ່າງເພິ່ນກໍໄດ້ມາດຳເນີນການເນາະ ຫຼືວ່າມາເຮັດວຽກ ເຮັດເຮືອນໃຫ້ແມ່ຕູ້ຄູນມື້ນີ້ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ສັນວັນດີ ບ່າວຄຳກໍໄປແຈ້ງຕຳຫຼວດຈັບເຈົ້າເດີ. ວ່າຊິກິນແບບງຽບຢູ່. ສະບາຍດີເດີ ສະບາຍດີ. ໂອ້ ກິນຄືຢາກແທ້ນີ້. ຢາກກິນເນາະ. ພໍກິນໂລດ ເພາະວ່າອັນນີ້ເປັນໜິ້ວເດ້ ເຫັນບໍ່ ເພິ່ນວ່າມີໜິ້ວ. ມາກິນຕຳອ້ອຍເປັນຫຍັງບໍ່ຕູ້? ເປັນໜິ້ວບໍ່ແມ່ຕູ້? ເປັນບໍ່ໜິ້ວ? ເປັນເນາະ. ຮະ? ຫຼາຍຄົນຢູ່ກິນບໍ່ເປັນດອກ. ບໍ່ເປັນບໍ່? ເອີ ນັ້ນລະເປັນໜິ້ວ. ມາ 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 ເອົາ ສະບາຍດີ ເນາະ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີເດີ. ໂອ້ ມາມື້ນີ້ມືກ້ອງມານຳເນາະ. ແມ່ນ. ເອີ ຜູ້ວ່າກຸງເທບ ຜູ້ວ່າກຸງເທບບໍ່? ຜູ້ວ່າກຸງເທບ. ວ່າສົງໄສເວົ້າລາວເປັນບໍ່ເນາະມື້ນີ້? ເອີ ໄປ ໄປຕູ້ ຍັບໄປສັກໜ້ອຍ. ເວົ້າລາວບໍ່ເປັນ. ເວົ້າລາວບໍ່ເປັນ. ເວົ້າໄດ້ໜ້ອຍໜຶ່ງບໍ່? ເວົ້າໄດ້ນິດໜຶ່ງ. ເວົ້າໄດ້ນິດໜຶ່ງຕິ. ກິນເຂົ້າກັບຫຍັງມື້ນີ້? ເຂົ້າກັບໝົກຂຽດ. ເອົາມາແຕ່ໃສ? ເດ້ ລູກເອົາມາໃຫ້. ແມ່ນບໍ່? ຄືດີແທ້ຫວາເນາະ. ແຊບໄດ້ຂຽດຍາມນີ້ເນາະ. ບ້ານເມືອງໄດ້ກິນນຳຄູ່ຄົນ. ເອີ ເບິດແລ້ວຂອງກິນ ລູກເຕົ້າຊື້ມາໃຫ້ເບິດແລ້ວບໍ່? ຍັງໄຂ່ ຍັງໄຂ່ ປານະເບິດແລ້ວ ຫາໃຫ້ຊ່າງກິນ. ປາກະປ໋ອງເດ້? ປາກະປ໋ອງນະຍັງ. ເອີ ເອົາໆ ມື້ນີ້ນະມີລູກຫຼານຄົນບ້ານ ຄົນລາວເຮົານີ້ແຫຼະ ໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ຢູ່ໄກເຕີບບໍ່? ແມ່ນ ຢູ່ໄກ ຢູ່ກັບບໍ່ກວ້າງບໍ່ໄກບໍ່? ຢູ່ບ້ານແມດ ບ້ານແມດ ເມືອງອຸທຸມພອນ ແຂວງສະຫວັນນະເຂດ. ເອີ ບ້ານແມດ ບ້ານແມດ ນ້ອງນຸ່ນ ນ້ອງນຸ່ນກັບນ້ອງຍາເດີ. ເພິ່ນຮ່ວມແຮງຮ່ວມໃຈກັນຊື້ຂອງນີ້ແຫຼະນີ້ ແລ້ວກໍຍັງຊິເປັນເງິນອີກຈຳນວນໜຶ່ງ ຊື້ຂອງເຄິ່ງໜຶ່ງ ຊື້ນັ້ນເຄິ່ງໜຶ່ງ. ໂດຍ ຍັງຊັ້ນນີ້ ປາປີ້ງບໍ່? ປາປີ້ງ ປາປີ້ງ ມັນຊິຄືຂຽດຢູ່ບໍ່ເນາະ? ເອີ ບໍ່ຄືແຫຼະ ແມ່ຕູ້ວ່າ ບໍ່ເນາະ. ເອີ ຄືແລ້ວ. ເອີ ປາຢູ່ຊຸຍເດ້ນີ້ ແມ່ນເນາະ ປາຢູ່ຊຸຍ. ປາເພິ່ນເອີ້ນປາຫຍັງກໍບໍ່ຈິດ? ປາຫຍັງ? ສຸກຮຽບຮ້ອຍໄດ໋ນີ້. ປາຫຍັງແມ່ຕູ້? ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ດອກ ມັນແຊບ ແຕ່ວ່າລະວັງກ້າງເດີ. ຄືມາແຕ່ຊຸຍ. ຢູ່ຊຸຍ ຢູ່ຊຸຍ. ອັນນີ້ແຫຼະນີ້ ເບິ່ງ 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 ແລ້ວກໍເບິ່ງເງິນ ມີເງິນຢູ່ໃນຈຳນວນໜຶ່ງ ເອົາເງິນໃຫ້ກ່ອນ. ໂອ້ຍເນາະ ເຮັດໃຫ້ແລ້ວເດີຊ່າງເອີຍເນາະ ຢ່າຟ້າວໃຫ້ກັນເດີ. ຢ່າຟ້າວໃຫ້ກັນເດີຕິ. ປຶກສາຫາລືກັນເດ້ ທາງຊ່າງເພິ່ນກໍໄດ້. ຢູ່ເນາະ. ເອົາ ເອົາ ແລ້ວກໍເປັນເງິນອີກ 200,000 ເດີຕູ້ເດີ. ອີກ 200,000 ໄດ້ມອບໃຫ້ກັບແມ່ຕູ້ ພໍໄດ້ ອັນນ່າ ເຮັດຖົງເຮັດໄຖ່ບໍ່? ເຮັດຖົງເຮັດໄຖ່ ອ້າວ ອ້າວ ຈັບເອົາ ແລ້ວກະອວຍໄຊອວຍພອນໃຫ້ລູກເຕົ້າແດ່ ຫາເງິນຫາຄຳ ຢູ່ດີມີແຮງເດີ ໃຫ້ລູກຕັ້ງມົກຕັ້ງໃຈ ພະຍາຍາມຫາເງິນຫາຄຳ ເບິ່ງແຍງດູແລແມ່ນີ້ແຫຼ້ວ ແຕ່ນີ້ຕໍ່ໄປໃຫ້ໝັ້ນຄົງທະນົງເສີມ ສາທຸ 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 ເອີຍເນາະ. ນ້ອງໆເພິ່ນກະຕັ້ງຈິດຕັ້ງໃຈ ຢາກເອົາມາໃຫ້. ຖືວ່າເປັນຈັ່ງໃດ ເພິ່ນຍໍມື້ນີ້ບໍ່ເຮືອນນີ້? ໄດ້ຍໍຊ່ອຍເພິ່ນຢູ່ບໍ່? ບໍ່ແລ້ວ ນັ່ງຢູ່ ເຢັນໄມ້ຖືກເນາະ. ນັ່ງຢູ່ ນັ່ງເບິ່ງນີ້ແຫຼະ. ໂອ້ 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 ຊິແລ້ວແລ້ວໃດ໋ນີ້ໃດ໋ ຍັງແຕ່ສັງກະສີຫັ້ນແຫຼະເນາະ. ສາທຸ ແລ້ວໄວວ່າ. ເປັນໄດ໋ ວ່າຈິດ ເລື່ອງສັງກະສີມີແລ້ວບໍ່ເຈົ້າ? ມີ ກໍຢູ່ໃນ 3 ລ້ານຫັ້ນແຫຼະ ເບິ່ງກ່ອນວ່າມັນຊິພໍອີ່ຫຍັງນຳພ້ອມຫັ້ນນະ. ແຕ່ວ່າບໍ່ແຊນວ່າດຽວໃຫ້ເບິ່ງວ່າສັງກະສີກ່ອນ ເນາະ ວ່າໜ້າມັນເທົ່າໃດເນາະ. ກັບໃຫ້ຊ່າງເພິ່ນໄລ່ ໄລ່ເບິ່ງເນາະ. ແມ່ນ ໃຫ້ຊ່າງເພິ່ນໄລ່ເບິ່ງວ່າມັນຊິ ມັນມີຈັກແຜ່ນ ມີຈັກແຜ່ນ ເຮົາຈຶ່ງ ອັນນ່າ ຊື້ມາໃຫ້ເພິ່ນເນາະ. ຊື້ມາຖືກຫັ້ນນະ ຫຼືວ່າປ່ຽນໃຈ ປ່ຽນໃຈແຫຼະ ຊິຊື້ຫຍ້ານີ້ແຫຼະມາມຸງໃຫ້ແມ່ຕູ້. ຮະ? ເອົາ ໄດ້ກໍເອົາ ເອົາ ໄດ້ກໍເອົາ. ສັງກະສີມັນຮ້ອນເນາະ ມັນຮ້ອນເດ້ສັງກະສີ. ເອົາໄຟຫຍ້າບໍ່? ເອົາໄຟຫຍ້າເອົາ ໄດ້ກໍເອົາ ຕົວນັ້ນແຫຼະລູກເອີຍ. ວ່າແຕ່ໄດ້ຢູ່ແລ້ວພໍ. ໂອ້ ຂໍພຽງໄດ້ຢູ່ພໍເນາະ. ມຸງຫຍ້າກໍເອົາເນາະ. ມຸງຫຍ້າກໍເອົາ ພາໃບຕອງພ້ອມນີ້ ໃບຕອງກຸງນີ້ ໃບຕອງກຸງ ມາແອ້ມຜາບໍ່? ເອົາເນາະ ໃບຕອງມັນຕິ ມາແອ້ມຜາບໍ່? ໃບຕອງກຸງມາແອ້ມຜາ. ເປັນບໍ່ມີນີ້ ຊິໄປຫາຕັດໄມ້ຜູ້ບ້ານມາສັບໄມ້ເຂົ້າຟາງເອົາ ເອົາບໍ່? ແລ້ວແຕ່ ໄດ້ກໍໄດ້ນີ້ເນາະ. ນີ້ເດ້ແມ່ເຮັດ ໂອ້ ເນາະ ຍັງຢູ່ໄດ້ນະເນາະ. ກໍຍັງນອນໄດ້ເດ້. ເອີ ນອນແດ່ໄດ້ ຂໍນັ່ງນຳເດີ. ໄດ້ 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 ເອົາຜ້າບໍ່? ສະບາຍດີເດີເນາະ ທາງອົງເພີຍ. ເອົາ ຈັ່ງ ວ່າມີຮົ່ມເລີຍ. ກໍດີໃຈນຳເນາະ ດີໃຈນຳ. ບໍ່ ນັ້ນເນາະ ບໍ່ມີຕຽງເນາະ ບໍ່ມີຕຽງນັ່ງແພງເນາະ. ສາດໃນຕູ້ເດ້ ເອົາມາໃສ່ເພິ່ນ ເຂົາມາໃຫ້ ເຂົາມາໃຫ້ ມີແຕ່ລູກຫຼານເອົາໃຫ້ນີ້ເນາະ. ເຂົາເອົາໃຫ້. ໂອ້ ສາທຸ ມັນຍັງບໍ່ແມ່ນເວົ້າ ເຂົາມາເຫັນ ເຂົາມາສືບເບິ່ງເອື້ອຍນ້ອງ ເຫັນໃນຄລິບນີ້ ເພິ່ນເຫັນໃນຄລິບມັນບໍ່? ເພິ່ນວ່າແນວໃດ? ຕົວຈິງບໍ່ ຫຼືຕົວປອມ? ເບິ່ງ ໄປເບິ່ງກ່ອນ ມາເບິ່ງແທ້ໆກ່ອນຕິ. ມາເບິ່ງ ໂອ້ຍ ຕົວຈິງອີ່ຫຼີວ່າ. ໂອ້ ເມື່ອແລ້ວກໍຜູ້ຝາກເຄື່ອງມາກໍມີ ຝາກທີ່ສັ່ງມາກໍມີ ບາງຄົນກໍທັງເງິນແດ່ ເສື້ອແດ່ ເອົາດີແດ່ ເປັນ ແພ້ແດ່ ແລ້ວເຂົາຝາກມາ. ຜູ້ເພິ່ນຢູ່ໄກເພິ່ນບໍ່ຈັກໄດ໋ເນາະ. ເພິ່ນບໍ່ຈັກໄດ໋ ເພິ່ນຢູ່ໄກ. ກະດີແລ້ວຕູ້ເອີຍເນາະ ດີແລ້ວ. ຍັງຄິດຢາກໄປຕັດອ້ອຍຄືເກົ່າຢູ່ບໍ່ດຽວນີ້? ໂອ້ຍ ຄິດຢູ່ຫັ້ນແຫຼ້ວ. ເອົາ ສົມມຸດວ່າແລ້ວເຮືອນນີ້ ຊິໄປຕັດອ້ອຍຄືເກົ່າບໍ່ແມ່ຕູ້? ຈັກແລ້ວ ພໍໄປພໍຢູ່ແລ້ວກໍຢູ່ໄປ. ເຮືອນກໍມີແຫຼະເນາະ ເຮືອນກໍມີແລ້ວ. ຜູ້ເຖົ້າຜູ້ແກ່ຢູ່ນຳບ້ານນຳເມືອງໄປເນາະ ນຳເມືອງເພິ່ນ ກໍກິນນຳລູກນຳຫຼານໄປ. ຄັນຄວາມກິນກໍບ້ານເມືອງກໍເບິ່ງແຍງຢູ່ ແລ້ວກໍຢູ່. ໂດຍ ເພາະວ່າກ່ອນຊິໄປຊຸດນັ້ນນະ ມັນຄິດຫຍັງບໍ່ອອກແມ່ນບໍ່? ບໍ່ມີແຫຼະ ຄັນບໍ່ໄປຫາກໍບໍ່ໄດ້ ຕອນນັ້ນນະ ພີ່ນ້ອງເນາະ. ບໍ່ໄປຫາຕັດອອກ ເຈົ້າກໍບໍ່ໄດ້ກິນອີ່ຫຼີລູກ. ຕອນນັ້ນບໍ່? ຊິຊື້ຫຍ້າມາໃສ່ຫຼັງຄານີ້ກໍບໍ່ມີເນາະ. ບໍ່ມີໄດ໋ ເງິນພວກລູກໄດ໋ ອັນນີ້ກໍດີ. ລູກເອົາໃຫ້ແລ້ວແມ່ກໍ ຕັ້ງໃຈແລ້ວກໍເອົາໄປ. ຂໍນຳເຂົາເຈົ້າ 50 ພັນ ແມ່ມາໄພເອງ. ກໍຊິໄປຮັບຈ້າງຮັບບາຍນະ ຄິດວ່າ ເອົ້າ ຢ່າງໜ້ອຍກໍພໍໄດ້ຊື້ຫຍ້າອັນໜຶ່ງກໍດີໃຈເນາະ. ບັດນີ້ເພິ່ນມີເດ້ພີ່ນ້ອງ ເພິ່ນຊັ້ນນັ້ນເປັນມີເດ້ ກໍຢູ່ຕາມຄົນເຖົ້າ ກໍເຮົາກໍບໍ່ຕິເພິ່ນໄດ້ພີ່ນ້ອງເນາະ. ມັນກໍສົມພໍສົມຄວນພັກຜ່ອນແລ້ວຫັ້ນນະ ກໍຂໍໄປນຳບ້ານນຳເມືອງ ເພິ່ນບໍ່ໄດ້ປະບໍ່ໄດ້ຖິ້ມເດ້. ເຮົາກໍບໍ່ຈັກ ເພາະບໍ່ຊ່າງລາງເທື່ອລາງທີຄືເຮົາຫັ້ນແຫຼະ. ຫວ່າງກ່ຽວເຂົ້ານັ້ນເດ້ ເຂົາຮັບຈ້າງກ່ຽວເຂົ້າເຂົານີ້. ບໍ່? ດີແລ້ວຊັ້ນເນາະ ເບິ່ງແຍງນຳກັນເນາະ. ໂດຍ. ກະຄືເຮົາເວົ້າຫັ້ນແຫຼະ ເຮົາເອງກະລາງເທື່ອລາງທີກະ ຄັນມີຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານມາໃຫ້ ເຮົາບັດມາ ຢ້ານວ່າເຮືອນຊານດັນແປ້ນແລ້ວກະ ຄືບໍ່ເຫັນລູກເຫັນເຕົ້າແທ້ ວ່າຊັ້ນຫັ້ນນະ. ບອກໄວ້ກ່ອນເດ້ ລາງເທື່ອລາງທີບັດການງານບໍ່ໄດ້ມາທາງນີ້ ບັດບໍ່ໄດ້ມາສາຫັ້ນນະ. ແມ່ນ ກໍມີໂອກາດກໍຊິມາແວະຢູ່ເຮືອນແມ່ຕູ້ພຸ້ນ ວ່າຊັ້ນ ອັນວ່າມາກິນໝາກຂາມນຳແມ່ຕູ້ຫັ້ນນະ. ມີໝາກຂາມນຳແດ່ພີ່ນ້ອງເອີຍ ຫິ້ວແລ້ວໝາກຂາມກະ. ໂອ້ ເອີ ລອງຊິມເບິ່ງເດີ ວ່າຈິດ. ເບິ່ງ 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 ເອົາ ເກັບມາຝາກ. ບໍ່ ຫວານຢູ່ບໍ່ຕູ້? ຫວານກໍຊິມເບິ່ງແລ້ວ. ໝາກຂາມຫ່ຽວແທ້ແມ່ຕູ້ນີ້ ໂອ້ຍ. ລອງຊິມດູ ໝາກຂາມຫ່ຽວ ຕິດໃຈ. ເອົາລອງເບິ່ງດູ. ເຈົ້າຂອງກິນແລ້ວບໍ່ນີ້? ລົມຊ້ຳເນາະ. ກິນແລ້ວ. ຫວານຢູ່ບໍ່? ປານກາງ. ປານກາງ ກາງກາງເນາະ. ກາງກາງ. ຕົກຝົນມາແລ້ວອີກບາດວ່າ. ຕົກມັນຫວານອີ່ຫຼີນະ ມັນເບິດ. ເອົາໄວ້ເນາະ ເຈົ້າເດີ. ໄດ້ ໄດ້ ນັ່ງໂອດ. ຂ້ອຍຊິໄປເບິ່ງຊ່າງເພິ່ນກ່ອນ. ອໍ ພີ່ນ້ອງເອີຍ ເດີ ເດີ ຫຼານເດີ. ເບິ່ງ ເບິ່ງ ມາ ພີ່ນ້ອງເອີຍ ມາ ດຽວນັ່ງຄຸຍກັບທາງແມ່ຕູ້ເພິ່ນກ່ອນ. ໂອ້ ທາງຊ່າງກັນເນາະ. ໂອ້ ຄືແລ້ວບາດນີ້ເນາະ ຂຶ້ນໂຄງຂຶ້ນຫຍັງລະ ຄືແລ້ວບາດນີ້. ອໍ ເຮັດຫຍັງມາຄຳນະ ເຮັດຫຍັງນະ? ຂົວໃນຂາມ. ໂອ້ຍ ຍອມ ຍອມ ໃນຂາມ ຍອມ. ໂອເຄ ກິນເຜື່ອຂ້ອຍເດີ. ພີ່ນ້ອງເອີຍ ເພິ່ນກຳລັງເສີມດັ້ງຂຶ້ນໄປ ພີ່ນ້ອງເນາະ ຕໍ່ດັ້ງຂຶ້ນໄປ ແລ້ວກະໃສ່ ຄືຂ້າວຂ້າງມັນ ພີ່ນ້ອງເອີຍ. ຄືແລ້ວ ຄືແລ້ວ ບາດນີ້ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍຍັງຊິເຕະຕີນເສົາຢູ່ແຫຼະ ພີ່ນ້ອງເອີຍເນາະ ເພາະວ່າຍັງບໍ່ໄດ້ ພີ່ນ້ອງເອີຍ. ຂຶ້ນເອົາໃຫ້ແບບມັນກ່ອນນະ ເວົ້າງ່າຍກັບພີ່ນ້ອງເອີຍເນາະ. ຈ້ະ ຫາງ່າຍ ຫາໄມ້ບໍ່? ມັນຈະເປັນແລ້ວ ເປັນ ໂອ້ໂຫ ໝູ ໝູ ໝູ. ໂອ້ ເປັນທັງຂວັນ ເປັນທັງຄົນຕີເນາະ. ໂອ້ ທຳມະດາເດ້ນີ້. ຕັດໄມ້ແລ້ວພີ່ນ້ອງເອີຍ ວ່າ ມັນຈະເປັນມື້ຍົກມື້ຍໍເສົາເຮືອນຂອງທາງແມ່ຕູ້ຄູນ ພີ່ນ້ອງເອີຍເນາະ. ທາງອ້າຍຊ່າງເພິ່ນກໍມາເຮັດ ພີ່ນ້ອງເອີຍ. ແຕ່ວ່າເລື່ອງໄມ້ນີ້ບໍ່ພໍເດີພີ່ນ້ອງເດີເນາະ ເລື່ອງໄມ້ນີ້ບໍ່ພໍ. ດຽວທາງຕໍ່ເສີນ ບໍ່ຈິດເພິ່ນກໍຊິໄດ້ປະສານງານເນາະ ກັບທາງ ອາຈານເນາະ ພີ່ນ້ອງເນາະ ທີ່ເລື່ອງໄມ້ເລື່ອງຕອກເນາະ ພີ່ນ້ອງເນາະ. ເພາະວ່າເພິ່ນກໍເວົ້າຕອນນັ້ນກໍວ່າຍັງທັນໄດ້ພໍ ພີ່ນ້ອງເນາະ ຍັງແຕ່ໄມ້ເຊັນວ່າຊັ້ນ ແຕ່ວ່າມັນບໍ່ພໍແລ້ວ ເພິ່ນຊິຫາມາຕື່ມໃຫ້ວ່າຊັ້ນ ພີ່ນ້ອງເອີຍເນາະ. ບັດນີ້ກໍໄມ້ບໍ່ພໍແລ້ວ ກໍຊິໄດ້ເອົາທາງຊ່າງເດີ ພີ່ນ້ອງເອີຍເນາະ ທາງອາຈານເດີ ພີ່ນ້ອງເນາະ ຜູ້ເພິ່ນເລື່ອຍມາໃຫ້ເນາະ ລູກສິດລູກຫາທາງອາຈານ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເອົາໄມ້ຕັດໄມ້ຕັດຕອກ ກະກຽມເນາະ. ມື້ນີ້ນະ ເຂົ້າຊິແລ້ວຢູ່ບໍ່ຊ່າງ? ຮະ? ໃສ່ເຂົ້າບໍ່ມື້ນີ້? ຈັ່ງວ່າເຮັດໄປກ່ອນ ເຮັດໄປກ່ອນເນາະ. ມັນເໝືອນເຊົານະຄົນ. ເຮັດ ຄ່ອຍເຮັດໄປເລື້ອຍໆເນາະ ເຮັດໄປເລື້ອຍໆ. ເຮັດໄປເລື້ອຍໆ ເຮັດເລັກນ້ອຍແລ້ວ ເພາະມັນແດດເນາະ. ມັນແດດ ສູ້ແດດ ມັນບໍ່ຄືຍາມຊ່ວງແດດອ່ອນ. ພຸ້ນແຫຼະ ດຽວທາງຊ່າງເອົາໂຄງຂຶ້ນຮຽບຮ້ອຍແລ້ວ ດຽວທາງບໍ່ຈິດເອງຊິຖາມເບິ່ງວ່າສັງກະສີ ສີມີຈັກແຜ່ນເນາະ ຈັກແຜ່ນເດີເນາະ. ທາງບໍ່ຈິດເອງຊິຊື້ມາເອງໂຕນີ້. ເບິ່ງໄປເບິ່ງເນາະ. ນີ້ແຫຼະ ນີ້ມັນບໍ່ສະເໝີບໍ່? ມັນຈັ່ງໃດອ້າຍ? ຕ່ຳນີ້ກ່ອນ ມັນແອ່ນບໍ່? ມັນຈະສູງຕ່ຳ. ໜ້າມັນບໍ່ໄດ້ເນາະ. ເວລາເຮົາໃສ່ ຕີກັບຄົນເນາະ ເວລາເຮົາໝຸງໄປແລ້ວ ມັນຈະ ອັນນັ້ນ ມັນບໍ່ສ່ຳກັນ ມັນບໍ່ສ່ຳກັນ ເພາະໜ້າໄມ້ມັນບໍ່ສ່ຳກັນເນາະ. ລອງເບິ່ງ ຊິປັບໃຫ້ລອງເບິ່ງກ່ອນ. ໂດຍໆ ເອົາໃຫ້ທາງອ້າຍລາວແກ້ແລ້ວ. ລອງເບິ່ງ ເຮົາໃສ່ໄມ້ຂາວມັນຈະໜ້ອຍ ໂຕໃດມັນສູງ ເຮົາຊິປາດໂຕນີ້ລົງ. ໂດຍ ບາກລົງເອົາເນາະ. ຊິລຽນໃສ່ກັນເບິ່ງ. ໂດຍ ຊິປັບໃຫ້ເບິ່ງດອກ. ໂດຍ ໃຫ້ມັນລື່ນຢູ່ລຸ່ມ ຢ່າມັນ. ໂດຍ ໃຫ້ມັນລື່ນຢູ່ເທິງເນາະ. ເຈົ້າ. ວ່າມຸງສັງກະສີເດ້ ບັດນີ້ມັນຊິອຽງໆ ອຽງຊ້າຍອຽງຂວາ ມັນກະຊິບໍ່ຮົ່ວແລ້ວ ຫຼັງຄາຮົ່ວແລ້ວບັດນີ້ເນາະ. 8 ຟຸດນີ້ 2 ແມັດ 2 ແມັດ 40 2 ແມັດ 44 ເຊັນ. ບໍ່ຮອດ 44 ດຽວນີ້ບໍ່ຮອດບໍ່? ມີແຕ່ 2 ແມັດ 40 ບໍ່? ຄືວ່າແຕ່ເກົ່າມີ 39 ອີກບໍ່? ເຮົາແທກຈິງ ຄັນຄືຕະກີ້ຫັ້ນໄດ້ 44 ເດີ ແມັດໜຶ່ງ. ເອົາ 2 ແມັດ ສັງກະສີບໍ່ນີ້ອ້າຍ? ນີ້ 2 ແມັດ 20 8 ຟຸດນີ້ ເຫັນບໍ່? ມັນຖືກ 8 ຟຸດ ເຫັນ. 8 ບໍ່? 8 ຟຸດພໍດີງາມ. ທາງຫົວນີ້ຖືກ 8 ຟຸດ. ແຈ່ວເນາະ ຢາກກິນໄປໄດ້ວ່າເນາະ. 8 ຟຸດ 9 ຟຸດກໍໄດ້ນະ ເຜື່ອໄວ້ ເອົາ 9 ຟຸດນັ້ນແຫຼະ. ທາງມັນຊິບໍ່ລອຍພຸ້ນບໍ່? 9 ຟຸດ. ຮະ? ບັດນີ້ໂຕ ທາງມັນຊິບໍ່ລອຍພຸ້ນບໍ່? ເນາະ ມັນຊິບໍ່ລົງພີ້ເນາະ. 10 ເຊັນ ຖືກແລ້ວ 9 ຟຸດ ນະ. ຖືກບໍ່? 9 ຟຸດເນາະ ພໍດີ. ມັນລື່ນຊິຍົວກໍ 10 ເຊັນແຫຼະ. ບັດນີ້ໂຕນີ້ກິນນີ້ຫັ້ນ ຈັກມັນຫຼາຍສ່ຳໃດ ໂຕນີ້ມັນລົງມານີ້ ບໍ່ແມ່ນບໍ່ ມັນຍາວໂພດກິນນີ້. ພໍດີ ກະແທກສ່ຳກັນ. ເອົາ ແຕ່ວ່າແທກກັບໂຕນັ້ນບໍ່ແມ່ນຕິ ໂຕນີ້ ກະແທກເອົາໂຕນັ້ນ. ເຂົ້າໃຈຢູ່ ໄມ້ອັນນີ້ ຂ້ອຍຈະເບິ່ງໂຕນີ້ນະ. ສ່ຳກັນນັ້ນແຫຼະ. ເຂົ້າໃຈ ເຂົ້າໃຈວ່າມັນສ່ຳກັນ ມັນຖົມ ມັນສ່ຳໃດ ມັນຖົມນະ. ເດ້ ໃຫ້ລາວຂຶ້ນກ່ອນ ໃຫ້ລາວຂຶ້ນກ່ອນ. ມັນເຮັດວຽກ ຂ້ານີ້ລົບກວນມັນ. ພີ່ນ້ອງເອົາ ຫຼັງຈາກຢຽບ ພີ່ນ້ອງເອີຍ ສ້າງເພິ່ນກໍສອງມື ສອງຄົນເນາະ ສອງຄົນສອງມື ສອງໄມ້ສອງມື ພີ່ນ້ອງເອີຍ. ວ່າສູງຂຶ້ນບໍ່? ສູງຂຶ້ນແດ່ກວ່າເກົ່າເນາະ. ເພິ່ນຕັ້ງຕາບໍ່ວ່າສູງ ເດີ ບໍ່ໄດ້ພໍ້ກັນດົນເນາະ. ແມ່ນ ໄດ້ຂະໜົມນະ ຮອດແລ້ວບັດນີ້. ອ້າວ ພີ່ນ້ອງເອີຍເນາະ 310 ອົງສາ. ອໍ ພີ່ນ້ອງເນາະ ຕອນນີ້ຊ່າງເພິ່ນກຳລັງເຮັດ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາ ມີແຕ່ວ່າລອບມື້ໜ້າມື້ໃນເນາະ ທາງບ່າວສາລີໄດ້ຂຶ້ນມາເນາະ ຫຼືວ່າທາງທີມງານໄດ້ຂຶ້ນມາຫາທາງຕຸຄູນເນາະ ກະຊິອັບເດດເນາະ ເລື່ອງເຮືອນເລື່ອງຊານໃຫ້ທາງພໍ່ແມ່ພີ່ນ້ອງ FC ເນາະ ເບິດທຸກຄົນພີ່ນ້ອງເອີຍເນາະ. ເອົາ ມື້ນີ້ກໍທາງບ່າວສາລີກໍຊິໄດ້ໄປວຽກຕໍ່ເນາະພີ່ນ້ອງເນາະ ພໍດີວ່າທາງບ່າວຄຳມີຂ່າວດີໄປມອບໃຫ້ທາງນ້ອງລົດຈະນາພີ່ນ້ອງເນາະ. ມື້ນີ້ກໍພຸ້ນແຫຼະ ຊິໄປຫານ້ອງລົດຈະນາເລີຍພີ່ນ້ອງເອີຍເນາະ. ລ່ຳລາໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຊົດຊ່ອຍເລື່ອງເຮືອນເລື່ອງຊານຂອງທາງແມ່ຕຸຄູເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເດີເນາະ. ຄິດເງິນຂໍໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງເນາະ ເງິນໄຫຼນອງທອງໄຫຼເຂົ້າ ເງິນໄຫຼອອກຍາມມື້ເຊົ້າໃຫ້ໄຫຼເຂົ້າຍາມມື້ແລງເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ຫຼືວ່າຊິເຮັດທຸລະກິດການງານຈະໄດ້ຫຼາຍກໍຂໍຈະເລີນເນາະ ລຸງເຮືອງຕະຫຼອດປີ ແລະ ຕະຫຼອດໄປເດີເນາະ. ທາງບ່າວສາລີເອງເນາະ ກໍຊິໄດ້ໄປວຽກຕໍ່ພີ່ນ້ອງເນາະ. ຝາກເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ. ໂອ້ຍ ພີ່ນ້ອງ ຫິວເຂົ້າຕິດອ່າງແລ້ວພີ່ນ້ອງເອີຍເນາະ. ຂໍໂທດຂໍອະໄພນຳເນາະ. ສະບາຍດີພີ່ນ້ອງເອີຍ.